ສູນອາຊຽນສຶກສາ ຈຸລາລົງກອນມະຫາວິທະຍາໄລ ປະເທດໄທ ຈັດກອງປະຊຸມ ສົມບັດ ສົມພອນ Public Lecture 2018 ເປັນຄັ້ງທຳອິດ ໂດຍມີມາດາມ ຊຸຍເມັງ ພັນລະຍາທ່ານ ສົມບັດ ສົມພອນ ເຂົ້າຮ່ວມກອງປະຊຸມໃນຄັ້ງນີ້ດ້ວຍ. ກອງປະຊຸມຄັ້ງນີ້ຈະເນັ້ນໜັກນຳເອົາຜົນງານຂອງທ່ານ ສົມບັດ ສົມພອນ ທີ່ເຄີຍເຮັດມາກ່ອນໜ້ານີ້ ກ່ອນທີ່ທ່ານຈະກາຍເປັນບຸກຄົນຫາຍສາບສູນໄປ ເພື່ອໃຫ້ຄົນລຸ້ນໃໝ່ໃນປະເທດອາຊຽນ ໂດຍສະເພາະກຸ່ມນັກສຶກສາ ໄດ້ຮູ້ຈັກ ແລະ ນຳເອົາແນວຄິດຂອງທ່ານ ສົມບັດ ນຳໄປປະຕິບັດ ແລະ ໃຊ້ໃຫ້ເກີດປະໂຫຍດໃນອະນາຄົດ. Learn, try it out, share your experiences, and this kind of system will grow, hopefully. At least I hope, and I place that hope with the people, the younger generation here. Thank you. ທ່ານ ສົມບັດ ສົມພອນ ໜຶ່ງໃນພາກປະຊາສັງຄົມຂອງລາວ ຖືເປັນນັກພັດທະນາຊຸມຊົນຂອງລາວທີ່ຄົນທົ່ວໂລກຕ່າງກໍໃຫ້ການຍອມຮັບ ທັງໃນດ້ານຄວາມຄິດ ແລະ ຜົນງານ. ດ້ວຍແນວຄວາມຄິດຂອງທ່ານທີ່ຢາກໃຫ້ຄົນລຸ້ນໃໝ່ໃນລາວມີຄວາມຄິດເປັນຜູ້ນຳ, ຮູ້ຈັກຮຽນຮູ້ສິ່ງແວດລ້ອມ ແລະ ໃຊ້ຊັບພະຍາກອນໃນປະເທດໃຫ້ເກີດປະໂຫຍດຫຼາຍທີ່ສຸດ. ກະທັ່ງໃນປີ 2011 ທ່ານ ສົມບັດ ໄດ້ຮັບລາງວັນການພັດທະນາຊັບພະຍາກອນມະນຸດ ຈາກການເສີມສ້າງສັກກະຍະພາບຂອງຄົນຍາກຈົນໃນຊົນນະບົດຂອງລາວ ຈາກສະຫະປະຊາຊາດ. ໃນປີ 2005 ທ່ານ ສົມບັດ ໄດ້ຮັບລາງວັນແມັກໄຊໄຊ ສຳລັບການເປັນຜູ້ນຳຊຸມຊົນ ເນື່ອງຈາກທ່ານ ສົມບັດ ໄດ້ຕະໜັກເຖິງຄວາມພະຍາຍາມທີ່ຈະສົ່ງເສີມການພັດທະນາຢ່າງຢັ້ງຢືນໃນປະເທດລາວ ໂດຍການຝຶກອົບຮົມ ແລະ ສ້າງແຮງຈູງໃຈໃຫ້ຄົນໜຸ່ມສາວ ກາຍເປັນຄົນລຸ້ນໃໝ່ທີ່ມີຄວາມຄິດເປັນຜູ້ນຳ. ມາດາມ ຊຸຍເມັງ ກ່າວໃນຕອນທ້າຍກອງປະຊຸມວ່າ ເຖິງແມ່ນວ່າທ່ານ ສົມບັດ ສົມພອນ ຈະຫາຍສາບສູນໄປເກືອບ 6 ປີແລ້ວ, ແຕ່ກໍມີຄວາມດີໃຈຫຼາຍທີ່ແນວຄິດ, ແນວປະຕິບັດຂອງທ່ານ ສົມບັດ ຍັງຄົງເປັນພະລັງໃຫ້ຄົນລຸ້ນໃໝ່ນຳໄປສຶກສາ ແລະ ຮຽນຮູ້ ແລະ ປະຕິບັດໃຊ້ມາຈົນເຖິງທຸກມື້ນີ້.